ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ຕອນນີ້ທິບກໍຍັງຢູ່ທີ່ບ້ານໜອງສອງຫ້ອງ ເມືອງຊົນນະບູລີ ແຂວງສະຫວັນນະເຂດ. ພໍດີວ່າມີເຄສໜຶ່ງທີ່ເພິ່ນຕ້ອງການຕາມຫາພີ່ນ້ອງ ເປັນຕົ້ນກໍຄືພໍ່ ແລະກະຍາດພີ່ນ້ອງເນາະ. ບໍ່ຮູ້ວ່າຕອນນີ້ຫັ້ນຍັງຢູ່ ຫຼືວ່າໄປທາງໃດແລ້ວຫັ້ນນະພີ່ນ້ອງ ເພາະວ່າບໍ່ໄດ້ຕິດຕໍ່ກັນໄດ້ປະມານ 30 ກວ່າປີແລ້ວ. ເຊິ່ງຕອນນີ້ທິບກໍຢູ່ກັບເພິ່ນແລ້ວເນາະ ດຽວໃຫ້ເພິ່ນແນະນຳໂຕ ແລ້ວກະໄປຟັງຂໍ້ມູນລາຍລະອຽດກັນ. ຕອນນີ້ທິບກໍຢູ່ກັບພໍ່. ສະບາຍດີພໍ່. ເອີ ສະບາຍດີ. ໃຫ້ພໍ່ແນະນຳໂຕໜ່ອຍເນາະ. ເຈົ້ານີ້ຊື່ຫຍັງ? ຊື່ຕູນ. ຊື່ຕູນເນາະ. ແມ່ນ. ອາຍຸຈັກປີ? 50 ປາຍນີ້ແຫຼະ. 50 ປາຍປີ ຢູ່ບ້ານໜອງສອງຫ້ອງ. 73 ເກີດ. 1973 ເນາະ. ຕ້ອງການຕາມຫານີ້ພໍ່ກັບນ້ອງບໍ? ບັດນີ້ກະຊິໃຫ້ເພິ່ນເວົ້າຂໍ້ມູນເນາະວ່າ ຂໍ້ມູນຄົນທີ່ເພິ່ນຕ້ອງການຕາມຫານີ້ຊື່ຫຍັງ? ເອົາຊື່ພໍ່ຊື່ແມ່ກ່ອນ. ຊື່ພໍ່ກະຊື່ຍານ. ຊື່ຍານ ຊື່ແທ້ເລີຍບໍ? ເອີ. ນາມສະກຸນ? ຊື່ກັບເກີດ ບໍ່ມີນາມສະກຸນ. ຊື່ແມ່ເດ້ຊະ? ຊື່ແມ່ນີ້ຕາຍ ຊື່ມອມ ຕາຍ. ຕາຍ. ເອີ. ອໍ ພໍ່ນີ້ອາຍຸປະມານຈັກປີ? ຄັນຍັງມີຊີວິດຢູ່ຕອນນີ້? ຄັນຍັງມີຊີວິດກໍປະມານ 80 ພຸ້ນແຫຼະ. ປະມານ 80 ປີເນາະ. ບັດນີ້ອ້າຍເອື້ອຍນ້ອງນຳກັນນີ້ມີຈັກຄົນ ຊື່ຫຍັງແດ່? ມີສາມ ຜູ້ໜຶ່ງຫັ້ນຊື່. ຜູ້ກົກຊື່ຫຍັງ? ຜູ້ກົກຫັ້ນຊື່ຄືຂັນ. ຊື່ຂັນ. ເອີ. ອາຍຸປະມານຈັກປີຕອນນີ້ຄິດວ່າ? ອັນນີ້ກໍ 50 ປາຍ. ປະມານ 50 ປາຍ. ເອີ ຫາກຕາຍ. ອໍ ຕາຍແລ້ວ. ຜູ້ຕໍ່ມາເດ້? ຜູ້ຕໍ່ມາກໍ ເຈົ້າ 40 ຄືເຖົ້າຕິ່ງ. ເຖົ້າຕິ່ງ. ຫາກຕາຍໝົດແລ້ວຊຸມນີ້. ອໍ ຕາຍ. ກໍຍັງເຫຼືອຜູ້ດຽວນີ້ແຫຼະ. ຍັງຜູ້ໃດ? ຍັງຊື່ຂ້າພະເຈົ້າເອງນີ້ແຫຼະ. ອໍ ເອົາ ສະແດງວ່າອ້າຍເອື້ອຍນ້ອງນຳກັນນີ້ມີສາມຄົນ. ແມ່ນ. ເສຍຊີວິດແລ້ວສອງ ຍັງແຕ່ພໍ່ຄົນດຽວນີ້. ແມ່ນ. ແລ້ວ ເອົາ ຄືຍັງມີນ້ອງອີກຊະ? ຜູ້ຍິງສອງຄົນ. ເອົາ ເພິ່ນຄືວ່າມີສາມ. ຜູ້ຊິຕາມຫານີ້ແຫຼະ ຜູ້ຍິງຍັງສາມ ສອງຄົນຜູ້ຕາມນີ້ແຫຼະ. ມາລວມກັນໝົດລະຫ້າ. ໂອ້ ຫ້າ. ນັ້ນແຫຼະ. ເອົາ ສາມນີ້ແມ່ນພໍ່ເນາະ. ແລ້ວຄົນທີສີ່? ຄົນທີສີ່ກໍຜູ້ຫຼ້າຫັ້ນແຫຼະ ນາງເຕີ ນາງໄພວັນຫັ້ນ ອັນຊື່ຢູ່ກັບພີ່ຫັ້ນ ຊື່ຢູ່ບ້ານນີ້ຫັ້ນ. ດຽວເດີ ມີຫ້າຄົນແມ່ນບໍ່ທັງໝົດນະ? ເອີ ຄົນທີສາມແມ່ນເຈົ້າເນາະ. ເອີ. ຄົນທີສີ່ນີ້ແມ່ນຊື່ໄພວັນ. ຊື່ລິງ. ຊື່ລິງ. ເອີ. ຄົນທີຫ້າ ເອີ ຊື່ ໄພວັນ. ເອີ ໄພວັນ ຊື່ໃໝ່. ອໍ ເຂົາຢູ່ກັບພຸ້ນຫັ້ນ. ສະແດງວ່າສອງຄົນນີ້ຍັງມີຊີວິດຢູ່. ເອີ. ແຕ່ວ່າບໍ່ຮູ້ຢູ່ໃສຊິ ບໍ່? ບໍ່ຮູ້ຢູ່ໃສ. ທັງສອງເລີຍບໍ່? ທັງສອງ ໝົດສອງ ແມ່ຍິງໝົດ. ຜູ້ຊື່ລິງນີ້ອາຍຸປະມານຈັກປີແລ້ວຕອນນີ້? ຕອນນີ້ກໍຊິປະມານ ໂອ້ຍ ຕ້ອງຢູ່ 30 ປາຍພຸ້ນແຫຼະ. ຜູ້ໄພວັນເດ້ຊະ? ໄພວັນກໍຊິໄລ່ເລ່ຍກັນມາຫັ້ນນະ. ອໍ ປະມານນັ້ນເນາະ. ເອີ. ແລ້ວສອງຄົນນີ້ເຂົາເຈົ້າໄປນຳກັນບໍ່ ຫຼືໄປໃສນີ້? ໄປແຕ່ກ່ອນຫັ້ນວ່າ ຜູ້ນ້ອງຫັ້ນວ່າເອົາຜົວຢູ່ພາກໃຕ້ ຜູ້ເອື້ອຍຫັ້ນວ່າເອົາຜົວຢູ່ໃນໄລ່ອ້ອຍຫັ້ນ ພາກັນໄລ່ ເຜົ່າໄລ່ອ້ອຍຫັ້ນ. ໄລ່ອ້ອຍນີ້ຢູ່ໃສ? ຢູ່ໜອງຫານໜອງຄາຍນີ້. ໂອ້ ເພິ່ນນະໄປເຮັດວຽກຢູ່ໜອງຫານໜອງຄາຍ. ໄປແຕ່ປີໃດຫັ້ນນະ? ແຕ່ຈັກຊິວ່າປີໃດ ຫາກວ່າຍ່າງອອກແຕ່ບ້ານນີ້ ປີ 1987. 1987 ຕັ້ງແຕ່ທີ່ບໍ່ທັນເກີດ ທີ່ເກີດ 92 87 ຍັງບໍ່ທັນໄດ້ເກີດ ໄປແຕ່ພຸ້ນ. ຫຼັງຈາກນັ້ນເດ້ ເປັນຈັ່ງໃດຕໍ່ບັດນີ້? ແລ້ວກໍໄປໃຜໄປມັນແລ້ວບັດນີ້ ຂອງແມ່ຕາຍເດ້. ອໍ ແມ່ຕາຍນີ້ເພິ່ນກໍຮູ້ແລ້ວບໍ່? ແມ່ຕາຍນີ້ກໍ ໂອ້ຍ ຮູ້ກໍປັດປູປັດປາຍແລ້ວ ຍັງນ້ອຍໆ. ອໍ ສະແດງວ່າແມ່ເສຍຊີວິດກ່ອນທີ່ຈະໄປເຮັດງານອີກ. ເອີ. ຫຼັງຈາກແມ່ເສຍແລ້ວກໍໄປໃຜໄປມັນເລີຍ. ເອີ ຫຼັງຈາກແມ່ເສຍແລ້ວຂ້ອຍກໍໄປເປັນທະຫານ. ອໍ. ມາກໍທັນຢູ່ ເພິ່ນເອົາໄປຫັ້ນ ຫາກມັນບໍ່ທັນໄດ້ຮູ້ທິດຮູ້ທາງອີ່ສັງແລ້ວນີ້ ແລ້ວກໍເລີຍປ່ອຍ. ເອີ ໃຫ້ເອົາໄປ. ໄປນຳຜູ້ ໄປນຳແມ່ໜຸ່ມ. ເອີ ພໍ່ນີ້ຫຼັງຈາກແມ່ເສຍແລ້ວເອົາເມຍໃໝ່. ອໍ ແລ້ວແມ່ໜຸ່ມຫັ້ນ ແມ່ໃໝ່ຫັ້ນພາລູກຫັ້ນໄປນຳ. ເອີ ລາວພັດມີອັນລູກລາວຢູ່ວຽງພຸ້ນ. ອໍ ລາວກໍມີລູກລາວ. ເອີ ລູກແມ່ໜຸ່ມ. ແມ່ໜຸ່ມນີ້ຊື່ຫຍັງ? ຊື່ປິນ. ຊື່ປິນ ອາຍຸປະມານຈັກປີຕອນນີ້? ກໍຊິຫຼາຍເຕີບແຫຼະ ຫາກວ່າເພິ່ນເສຍແລ້ວກໍຊິຢູ່ໃນ ອໍ ເພິ່ນເສຍແລ້ວ. ເອີ 60 70 ພຸ້ນແຫຼະ. ໂອ້ ແຕ່ວ່າເສຍແລ້ວ. ກໍແມ່ໜຸ່ມເສຍນີ້ແຫຼະ ຈັ່ງວ່າເອົາຍາກຫັ້ນ ແຕ່ກີ້ໄປມັນບໍ່ໄດ້ມີບັດມີເບີ. ບໍ່ໄດ້ມີໂທລະສັບໂທຫຍັງ. ແລ້ວກໍຂ້າມໄປໄທ ໄປນີ້ໄປໝົດສອງຄົນເລີຍບໍ່? ກໍຊິໄປໝົດຄົວພຸ້ນລະ ແຕ່ກີ້ໝໍນີ້ໄປ ມັນໄປຈອບ ມັນໄປເລື້ອຍໆ ມີຮອດດິນຮອດດອນພຸ້ນລະ ຢູ່ອັນບ້ານດວງບໍ່ດີນີ້. ດົງບໍ່ດີ. ເອີ ດົງບໍ່ດີ ເມືອງວຽງຈັນນີ້ເດ້. ຈັກມັນຊິຢູ່ມຸມໃດແຫຼະ ດົງບໍ່ດີ. ຂ້ອຍກໍບໍ່ຮູ້ ບໍ່ເຄີຍໄປຈັກເທື່ອ. ໂອ້ ໄປຕັ້ງແຕ່ພຸ້ນ ເທົ່າໃດວະ ໄປແຕ່ປີ 1991. 91. ຂຶ້ນໄປເປັນທະຫານ ໄປຢູ່ເມືອງແມວ. ໄປເບິ່ງເຂົາ. ບໍ່ ຂຶ້ນໄປຢູ່ເມືອງແມວ ຂ້ອຍກໍໄປນຳໜ້າທີ່ຂ້ອຍ. ອໍ ຂ້ອຍໄປຢູ່ກັບແມວພຸ້ນ 93 ຂ້ອຍລົງມາ. ໂດຍ. ຂຶ້ນໄປຢູ່ພຸ້ນກໍປີກວ່າໆພຸ້ນແຫຼະ ກໍໄປນຳພັກນຳລັດນີ້ແຫຼະ ໄປນຳພາລະໜ້າທີ່ຂອງໃຜມັນ ກໍໄປໃຜໄປມັນ. ບໍ່ໄດ້ເຫັນກັນບໍ່ຕອນນັ້ນ? ບໍ່ແຫຼະ. ບໍ່ໄດ້ເຫັນກັນ. ແລ້ວບັດນີ້ ເຂົາເຈົ້າໄປໄທບໍ່ບັດນັ້ນນະ? ໝໍນີ້ພະຍາຍາມວ່າຢູ່ໄທບໍ່ ໄປເຝົ້າໄຮ່ອ້ອຍ. ອໍ ຕະກີ້ນ້ອງອ້າຍຜູ້ບໍ່ທັນເສຍນີ້ໄປຢາມ. ຜູ້ບໍ່ທັນເສຍນີ້ໄປຢາມ ວ່າຢູ່ໄຮ່ອ້ອຍຢູ່ໄທ. ຢູ່ໄທ. ຈື່ບໍ່ຢູ່ໃສແຖວໄທນະ? ບໍ່ຈື່ລະ ເຮົາບໍ່ເຫັນ. ຮູ້ແຕ່ວ່າຢູ່ໜອງຄາຍ. ເອີ ຮູ້ແຕ່ວ່າຢູ່ໜອງຄາຍ ຂອບເຂດໜອງຄາຍ. ໂອ້ ສະແດງວ່າຕິດຕໍ່ກັນບໍ່ໄດ້ຕັ້ງແຕ່ຕອນພຸ້ນມາພຸ້ນນະ. ແຕ່ບໍ່ທັນມີໂທລະສັບພຸ້ນແຫຼະ. ແຕ່ບໍ່ທັນມີໂທລະສັບ. ຄັນດຽວນີ້ມັນມີ ມັນກໍຊິເອົາກັນໄດ້ຢູ່ດອກ. ມັນກໍຊິສອບຖາມກັນໄດ້. ເພາະແນມເບິ່ງກ້ອງ ຢ້ານເພິ່ນບໍ່ເຫັນ ເພິ່ນບໍ່ຈື່ໜ້າໄດ້ ບາງທີພີ່ນ້ອງພໍມາເບິ່ງ ເຂົາເບິ່ງ ນ້ອງເອງກໍຢ້ານບໍ່ຈື່ແຫຼະ. ຫຼາຍປີແລ້ວເນາະ ກະເບິ່ງ ເອີ ມັນຫຼາຍປີແລ້ວ. ດຽວນີ້ພໍຄິດວ່ານ້ອງທັງສອງຄົນ ຊື່ລິງກັບຊື່ໄພວັນນີ້ອາດຈະຢູ່ໄທເນາະ. ເອີ ອາດຈະຢູ່ໄທ ຫາກຈັກຊິຢູ່ໃຕ້ຢູ່ເໜືອ. ອໍ. ທີ່ວ່າຜູ້ລິງນີ້ ເຮົາຍັງຄິດໄດ້ວ່າໝັ້ນໃຈວ່າຍັງຢູ່ແຖວໜອງຄາຍນີ້ແຫຼະ ເພາະວ່າເຂົາແຍກກັນຢູ່ແຫຼະ. ອໍ ເພິ່ນເອົາຜົວຄົນໄທບໍ່? ຈື່ຢູ່ບໍ່ຊື່ຜົວເຂົາ? ບໍ່ຈື່. ບໍ່ຈື່. ຄັນຜູ້ນັ້ນຫັ້ນຊິຈື່ ມັນຊິຮູ້ຈັກ ເພາະມັນທ່ຽວໄປເລື້ອຍໆເດ້ ໄລຍະ 20 ກວ່າປີມານີ້. ເອີ ໄລຍະ 20 ກວ່າປີມານີ້ມັນບໍ່ໄດ້ໄປ. ເມຍເຂົາຈື່ບໍ່ຈັກ? ກໍບໍ່ຮູ້ ກໍຊິບໍ່ຈື່ຄືກັນແຫຼະ. ເອີ ໜ້າຈະຢູ່ໄທ ແຕ່ວ່າບໍ່ຮູ້ວ່າຢູ່ແຖວໃດ. ບໍ່ຮູ້ວ່າຢູ່ແຖວໃດ. ອາດຈະວ່າອີ່ຕູບວ່າ ເຈົ້າຄືບໍ່ລົງເຟສລົງລາວ ລົງລາຍເບິ່ງວ່າລົງທົ່ວໄປໂລດ. ບາງເທື່ອເຂົາສົນໃຈ ເອື້ອຍນ້ອງເຈົ້າບໍ່ທັນໄດ້ສູນເສຍໝົດ ເຂົາຈື່ວ່າ ເອີ ອ້າຍເຮົາແຫຼະຍັງຢູ່ຫັ້ນຢູ່ນີ້ຍັງ ເຂົາກໍນຳມາໄດ້. ແມ່ນ ມັນລົງຫາພໍ່ມັນກໍມື້ດຽວໜຶ່ງກໍເຫັນ. ເຮົານີ້ແຫຼະເປັນຄົນຊ່ອຍລາວນະ. ເອີ ຕາມຫາຢູ່ວຽງຈັນ ອັນນັ້ນກໍຈົນບໍ່ມີຂໍ້ມູນເດ້ ແຕ່ກໍເຫັນ. ອ້າວ ກໍຕັ້ງແຕ່ເຂົາອີ່ຕູບນ້ອຍໆພຸ້ນມັນໄປກໍໄດ້. ຜູ້ທີ່ເຫັນກໍລາວນະ ອັນນັ້ນກໍຫາກໍເຫັນກໍຕອນໃຫຍ່ເນາະ. ວ່າແລ້ວກໍຢາກນຳຫາດຽວນີ້ຫັ້ນ ຄັນວ່າຍັງກໍ ລາວລະບອກມານັ້ນນະ. ເອີ ຢາກຄົ້ນຄວ້າເບິ່ງຄືນ. ອັນນີ້ມັນກໍຂໍ້ມູນນີ້ໜ້ອຍ ໜ້ອຍຂະໜາດເລີຍນະ. ເຊິ່ງເຮົາລົງໄປນີ້ກໍບໍ່ຮູ້ວ່າມັນຊິເຈີຫຼືບໍ່ ແຕ່ວ່າ ເອີ ກໍບໍ່ວ່າ ທີ່ເຊື່ອວ່າຖ້າແບບວ່າ ຄົນອື່ນເບິ່ງນະ ເຂົາກໍບໍ່ຮູ້ຂໍ້ມູນນີ້ ເຂົາກໍຊິບໍ່ຈັກເນາະ. ບາງທີແບບໄປພຸ້ນກໍປ່ຽນຊື່ບໍ່ ອາດຈະເອີ້ນແຕກຕ່າງກັນບໍ່ ອາດຈະບໍ່ເຄີຍເວົ້າເຖິງບ້ານນີ້ບໍ່ ທີ່ວ່າໄພວັນນີ້ ແຕ່ວ່າຖ້າເຂົາມາເບິ່ງເອງນະ ເຂົາເປັນເຈົ້າຕົວທີ່ວ່າເຮົານຳຫານະ ເຂົາຕ້ອງຮູ້ເນາະ ເຂົາຕ້ອງຮູ້ຈັກ. ໄພວັນນີ້ກັບເກີດມັນຫັ້ນຊື່ເຕີ ຊື່ເຕີ. ແລ້ວເຂົາປ່ຽນຊື່ ເຂົາໄປຢູ່ພຸ້ນ ແລ້ວເຂົາປ່ຽນວ່າໄພວັນ. ໂອ້ ຕະກີ້ຫັ້ນຊື່ເຕີຢູ່ບ້ານ. ເອີ ໄປພຸ້ນແລ້ວປ່ຽນເປັນໄພວັນ. ເອີ ແຕ່ວ່ານາມສະກຸນກໍບໍ່ຈັກເນາະ. ເອີ ມັນບໍ່ມີນາມສະກຸນ ແຕ່ພໍ່ແຕ່ແມ່ ຄົນສະໄໝກ່ອນນີ້ບໍ່ຄ່ອຍມີນາມສະກຸນເດ້. ມັນບໍ່ຢາກມີດອກຄູ່ມື້ນີ້ ກັບຄືຄົນທີ່ເຂົາໄປນະ ເຮົາຕາມຫານີ້ມັນຍາກເດ້ ບໍ່ຄືແບບວ່າຄົນທີ່ເຂົາໄປແລ້ວເຂົາມາຕາມຫາເຮົານີ້ມັນຊິງ່າຍກວ່າ ເພາະວ່າເຮົາຢູ່ບ້ານໃດກໍຢູ່ບ້ານນັ້ນເນາະ. ບໍ່ໄດ້ຍ້າຍຫັ້ນນະ ແຕ່ວ່າກໍບໍ່ເຂົ້າໃຈຄືກັນ ທີ່ວ່າຄັນວ່າເຂົາໄດ້ເຫັນນີ້ ເຂົາກໍຊິຈື່ຢູ່ ຫາກຊິຈື່ທາງມາບໍ່ ຫຼືບໍ່ກໍຍັງບໍ່ຮູ້. ເອີ ອາດຈະເປັນໄປໄດ້ເດ້ ຄັນໄປແຕ່ດົນຫັ້ນນະ ຄືແບບວ່າ ເຂົາເຈົ້າຫັ້ນບໍ່ກັບມາຕາມຫາຫັ້ນນະພີ່ນ້ອງ ແຕ່ວ່າເທົ່າທີ່ຕາມຫຼາຍຄົນມານີ້ລະແມ່ນ ໜຶ່ງນະ ບໍ່ຈື່ທາງມາ ສອງ ບາງໝູ່ບ້ານມັນກໍປ່ຽນຊື່ເນາະ. ແລ້ວກະສາມກໍຄືວ່າ ມາກະຈັກຍັງມີຊີວິດຢູ່ຫຼືບໍ່ຢູ່ຫັ້ນນະ. ເຂົາມາເທື່ອໜຶ່ງກໍຄ່າໃຊ້ຈ່າຍຫຼາຍເນາະ ບາງຄົນກໍໄປພຸ້ນພັດມີລູກມີເຕົ້າ ຊິຕິງໂຕໜ້ອຍໜຶ່ງກໍເປັນເງິນແລ້ວເດ້ ຊິເດີນທາງໜ້ອຍໜຶ່ງກໍໃຊ້ເງິນຫຼາຍແລ້ວເດ້. ແລະອີກຢ່າງກໍຄື ຖ້າຄົນລາວໄປສ່ວນຫຼາຍ ຫຼືວ່າຂ້າມໄປຢູ່ຝັ່ງໄທນະ ສ່ວນຫຼາຍຈະບໍ່ມີບັດ. ພໍບໍ່ມີບັດແລ້ວ ບັດນີ້ເວລາທີ່ຈະຂ້າມມາລາວຫັ້ນນະ ມັນມາໄດ້ ແຕ່ວ່າຄົນເຮົານະ ເວລາມີຄອບຄົວນະ ບໍ່ຢາກຈາກຄອບຄົວນະ ຄັນມາແລ້ວ ຖ້າຂ້າມມາລາວນະ ອາດຈະບໍ່ໄດ້ ເຂົາໃນຄວາມຢ້ານຫັ້ນນະ ເຂົາອາດຈະບໍ່ໄດ້ກັບໄປຫາລູກຫາຜົວບໍ່ ແມ່ນ ບາງທີກໍຂ້າມມາແລ້ວລະ ມັນຕ້ອງໃຊ້ເວລາດົນໃນການເຮັດເອກະສານ ເຮັດພາສປອດ ເດີນທາງເຂົ້າໃໝ່ບໍ່ ຈັ່ງຊີ້ນະພີ່ນ້ອງ. ເວົ້າກ່ຽວໄປວຽນມາ ມັນກໍກ່ຽວກັບເງິນຫັ້ນແຫຼະ. ຫັ້ນນະ ເພາະວ່າເທົ່າທີ່ຕາມຫຼາຍຄົນນະ ກະສ່ວນຫຼາຍນະ ກະຖານະກໍບໍ່ຄ່ອຍດີຫັ້ນນະ. ຄົນລາວທີ່ໄປຫັ້ນນະ ກໍມີຢູ່ບາງຄົນດີ ແບບວ່າຖານະດີຫັ້ນນະ ແຕ່ກໍສ່ວນໜ້ອຍນະພີ່ນ້ອງ. ສ່ວນຫຼາຍແບບວ່າກໍເປັນຊາວໄຮ່ຊາວສວນ ຢູ່ບ້ານລ້ຽງລູກຈັ່ງຊີ້ນະ. ຊີວິດກໍພໍຢູ່ພໍກິນ ດີ້ນລົນ ບາງຄົນກໍຈັ່ງຊີ້ນະ. ມັນກໍເລີຍເປັນແບບວ່າເຫດຜົນທີ່ວ່າເປັນຫຍັງຄົນລາວໄປພຸ້ນແລ້ວບໍ່ຄ່ອຍກັບບ້ານຫັ້ນນະ. ເທົ່າທີ່ຕາມຫາມັນຈະເປັນຈັ່ງຊັ້ນເນາະ. 7 ເດືອນນະ ເຂົາອົບເດືອນນະ ກັບຈາກບ້ານໄປດົນແລ້ວ ກໍພຸ້ນແຫຼະຄືບ້ານ ຢູ່ພີ້ກໍເປັນຄວາມຊົງຈຳຊື່ໆເນາະ. ມັນຢາກລືມແລ້ວ. ແມ່ນ. ມັນຄືເປັນ ບໍ່ແມ່ນຄົນທ້ອງຖິ່ນນີ້ແຫຼະ. ແມ່ນ ແລະອີກຢ່າງເຂົາມາເຂົາກໍຄິດຢ້ານນັ້ນນີ້. ຄິດຢ້ານຫຼາຍອັນຫຼາຍຢ່າງຄູ່ມື້ນີ້. ແມ່ນ. ເວົ້າໃສ່ເລື່ອງກົດໝອກກົດໝາຍ ແຕ່ກີ້ມັນບໍ່ມີກົດໝາຍ. ຄັນຂ້າກໍຂ້າກັນໂລດ. ແມ່ນ. ດຽວນີ້ໝູ່ເວົ້າເລື່ອງກົດໝອກກົດໝາຍ. ມີຮູບເພິ່ນບໍ່? ບໍ່ມີເນາະ. ຮູບພໍ່ແມ່ກໍມີບໍ່? ມີກໍຮູບໃສ່ກະຈົກບັກໃຫຍ່ໆ. ມີບໍ່? ມີກໍຖ່າຍໄວ້ຢູ່ນັ້ນ. ຢູ່ໃນກະຈົກບໍ່? ຖ່າຍຕິດກັນ. ຮູບໃຜກໍ ຮູບພໍ່ບໍ່? ກໍຮູບຂ້າພະເຈົ້າເອງນີ້ແຫຼະ ກໍຮູບແມ່ແດ່. ຮູບນີ້ມີຕົວຕົນຢູ່ແລ້ວ ບໍ່ຖ້າຖ່າຍກໍໄດ້ ແຕ່ວ່າຮູບພໍ່ຮູບແມ່ບໍ່ມີ. ຮູບພໍ່ຮູບແມ່ຫັ້ນບໍ່ມີ. ອາດຈະຈື່ພໍ່ຈື່ແມ່ຫັ້ນນະ. ພໍ່ນີ້ກໍບໍ່ມີນາມສະກຸນເລີຍແມ່ນບໍ່? ບໍ່ມີເນາະ. ເອົາ ຢ້ຳອີກບາດໜຶ່ງ ພໍ່ນະຊື່ຫຍັງເກາະ? ຊື່ຕູນ. ຊື່ຕູນເນາະ. ຕ້ອງການຕາມຫາພໍ່ນີ້ ຖ້າຍັງກໍປະມານ 80 ແຕ່ວ່າບໍ່ຮູ້ວ່າຊິຢູ່ໃສເນາະ. ອາດຈະຂ້າມໄປຢູ່ນຳລູກສາວຢູ່ຝັ່ງໄທບໍ່. ກໍເບື້ອງຕົ້ນກໍຮູ້ແລ້ວວ່າຂ້າມໄປຢູ່ນຳລູກກໍພຸ້ນ. ແຕ່ວ່າສຸດທ້າຍນະບໍ່ຮູ້ວ່າຢູ່ໃສ. ແຕ່ສຸດທ້າຍລະຊິຍັງບໍ່ຫຼືບໍ່ຫັ້ນນະ. ຖ້າຍັງກໍຄືໄປປະມານ 80 ປີແລ້ວເນາະ. ໄປບໍ່ໄດ້ແລ້ວແຫຼະ. ໄປບໍ່ໄດ້ແລ້ວແຫຼະ. ໂອ້ ແຕ່ວ່າຢູ່ໄທແຂງແຮງເດ້ ແຂງແຮງກວ່າບ້ານເຮົາ. ກໍບາງເທື່ອ ແລ້ວກໍ ກໍມີສວນ ຕ້ອງການຕາມຫານ້ອງ ນ້ອງກໍຄືຊື່ລິງກັບຊື່ໄພວັນເນາະ. ເປັນຜູ້ຍິງໝົດສອງເນາະ. ແມ່ນ. ຢູ່ທາງຝັ່ງໄທ ເທົ່າທີ່ຮູ້ເດີພີ່ນ້ອງ. ຕອນນັ້ນກໍ ມັນກໍຜ່ານມາຫຼາຍປີ ບໍ່ຮູ້ວ່າເພິ່ນໄດ້ຜົວແລ້ວຂ້າມມາຢູ່ລາວບໍ່ ຫຼືວ່າຊິໄປຢູ່ໃສກໍບໍ່ຈັກ ຫຼືວ່າມາຢູ່ບ່ອນເກົ່າບໍ່. ຫຼືວ່າຖ້າແບບວ່າ ຖ້າຢູ່ບ່ອນເກົ່ານີ້ວຽງຈັນແມ່ນບໍ່? ບ້ານດວງບໍ່ດີແຫຼະ ບ້ານເຂົາຢູ່ນັ້ນ. ມີດິນດອນຕອນຫຍ້າຂອງແມ່ໜຸ່ມຢູ່ໃນຫັ້ນເດ້. ກໍຄືຊິບໍ່ດອກ ເພາະວ່າເປັນດິນຂອງແມ່ໜຸ່ມນະ. ຄັນລາວມີລູກລາວຢູ່ແລ້ວ ເຂົາເຈົ້າບໍ່ມາຢູ່ນຳດອກ. ຢ້ານວ່າເຂົາບິແບ່ງປັນກັນ ແຕ່ກີ້ມັນດິນບໍ່ທັນໄດ້ມີຄ່າເດ້. ອາດຈະເປັນໄປໄດ້ເນາະ. ແຕ່ວ່ານີ້ກໍສົມມຸດວ່າພີ່ນ້ອງຝັ່ງໄທຫັ້ນນະ ທີ່ມີຄົນລາວອາໄສຢູ່ໃກ້ໆກັນ ກໍລອງສືບຂ່າວຖາມຊ່ວຍກັນແດ່ພີ່ນ້ອງ. ບາງທີເປັນຄົນທີ່ເຮົາກຳລັງຕາມຫາຢູ່ເນາະ. ນອກຈາກເຄສເພິ່ນກໍຍັງມີຫຼາຍເຄສທີ່ຕາມຫາຫັ້ນນະ. ແຕ່ວ່າຄືວ່າແຫຼະ ບາງຄົນເຂົາເຈົ້າກໍໄປໃຊ້ຊີວິດຢູ່ພຸ້ນ ແລ້ວກໍຢາກຖິ້ມທາງພີ້ຫັ້ນນະ. ມັນດົນໄປແລ້ວກໍບໍ່ຢາກສືບຂ່າວຄືນ ບໍ່ຢາກສືບຂ່າວ ແມ່ນ ຂ່າວຫາ ນັ້ນລະ ຢ້ານແຕ່ວ່າສົງໄສ ແຕ່ວ່າເວົ້າງ່າຍໆວ່າຕາຍໝົດ ວ່າຊັ້ນຊະ. ຄືວ່າແລ້ວເນາະ ຍາດພີ່ນ້ອງກໍຢາກຮູ້ຢາກເຫັນກັນ ແລະຕອນນີ້ກໍພໍ່ກໍປ່ວຍຢູ່ເນາະ. ເປັນຫຍັງເກາະ? ເຂົ້າຜ່າຕັດ ເປັນໜິ້ວຖົງບີ ເປັນໜິ້ວຖົງບີ ແລ້ວກໍຜ່າຕັດ. ນີ້ເພິ່ນກໍປ່ວຍຢູ່ເນາະ ກໍຢາກເຫັນພີ່ ເຮົາກໍມາໄດ້ 2 ເດືອນກວ່າໆນີ້ແຫຼະ. ຢາກເຫັນເນາະ. ບໍ່ໄດ້ເຫັນກັນ ຂະໜາດພີ່ນ້ອງເຮົາຕິດຕໍ່ກັນບໍ່ໄດ້ໜ້ອຍດຽວໜຶ່ງກໍຍັງວ່າ ໂອ້ຍ ຂາດກັນໄປຕາມລະປີ ຍັງຫາບໍ່ເຫັນລະ. ນັ້ນລະ ເຮົາກໍຫວັງວ່າຊິມີປາຕິຫານເດີພີ່ນ້ອງ. ສຳຄັນກໍຝາກພີ່ນ້ອງຊ່ວຍກົດໄລກົດແຊເນາະ ເພື່ອອາດຈະເປັນອີກຊ່ອງທາງໜຶ່ງໃຫ້ເພິ່ນຕາມຫາກັນເຫັນໃນຊ່ວງ ຊິວ່າຊ່ວງສຸດທ້າຍຂອງຊີວິດກໍວ່າໄດ້ເນາະ. ຕ່າງຄົນຕ່າງເຖົ້າໃຜມັນແຫຼະເນາະ. ຫັ້ນນະພີ່ນ້ອງ ຄັນວ່າມາໄດ້ກໍເບີກໍ 030 030 ເປັນຈັ່ງຊັ້ນ ໂທຕິດຢູ່ບໍ່ລະນີ້? ບໍ່ມີສັນຍານນີ້. ບໍ່ ເບີຫຼັກເຂົາ. ເບີໃຜ? 938 5993 5993 030 938 5993. ແມ່ນ. ສາມາດໂທມາເບີນີ້ກໍໄດ້ ຕະຫຼອດ 24 ຊົ່ວໂມງໄດ້. ແຕ່ວ່າ ຂອງເບີທາງການເຂົານະ. ອໍ ເບີພໍ່ບ້ານນີ້ ເບີພໍ່ບ້ານ ເຂົາເຈົ້າໃຊ້ຕະຫຼອດ. ແມ່ນ ສຳລັບຄລິບນີ້ກະຊິປະມານນີ້ເດີພີ່ນ້ອງ ພໍ່ຕູນຕາມຫານ້ອງຊື່ໄພວັນກັບຊື່ລິງ. ພໍ່ແດ່ ພໍ່ຊື່ຫຍັງເກາະ? ຊື່ຍານ. ພໍ່ຊື່ຍາງເນາະ ອາຍຸປະມານ 80 ປີ ບໍ່ຮູ້ວ່າຢູ່ໄທຫຼືຢູ່ລາວ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຊ່ວຍກັນຕິດຕາມ ຊ່ວຍເປັນກຳລັງໃຈ ຊ່ວຍຫາຂໍ້ມູນນຳກັນແດ່ເດີພີ່ນ້ອງ. ທີ່ສຳຄັນກໍຊ່ວຍກົດໄລກົດແຊເປັນກຳລັງໃຈໃຫ້ແດ່. ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ ຖ້າຕາມເຈີດຽວຊິມາອັບເດດອີກທີໜຶ່ງເນາະ. ເຈີກັນໃໝ່ໃນຄລິບໜ້າ ສະບາຍດີ.